ປັນນາຍົກມັນຕ້ອງກ້າຕັດສິນໃຈ. ເສຍໜູເປີດອັນຕິເມດ ສັ່ງຕຶງລາຄານ້ຳມັນ ຫ້າມເກີນ 30 ບາດ, ຫ້າມສົ່ງອອກຕ່າງປະເທດ ຍົກເວັ້ນປະເທດລາວ. ທີ່ລາວເນີ້ຍ ທຳໄມຕ້ອງສົ່ງ? ຄວາມເປັນປະເທດເພື່ອນບ້ານ. ສອງ ເຮົາກໍຍັງມີການໃຊ້ເພິ່ງພາໄຟຟ້າຈາກຂອງເຂົາ. ເຮົາຕັດກັນບໍ່ຂາດເນາະພີ່ນ້ອງເນາະ ຄືຢ່າງພີ່ນ້ອງໄທເພິ່ນເວົ້າຫັ້ນແຫຼະ ຄົນໄທບໍ່ສາມາດຖິ້ມຄົນລາວໄດ້ ຄົນໄທບໍ່ສາມາດແບບວ່າປ່ອຍໃຫ້ຄົນລາວໂດດດ່ຽວໄດ້ນະພີ່ນ້ອງ. ບໍ່ວ່າຊິເກີດອີ່ຫຍັງຂຶ້ນ ຄົນໄທກໍຍັງຍື່ນມືຊ່ວຍຄົນລາວສະເໝີເນາະ ສະຫຼາດເຊື່ອເດ້ພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີ້ພີ່ນ້ອງ. ນະຕອນນີ້ກໍເປັນເວລາ 2 ທຸ່ມກວ່າແລ້ວພີ່ນ້ອງຈ໋າ ສາວຫຼ້າກໍຍັງບໍ່ທັນໄດ້ອາບນ້ຳເລີຍເນາະ. ຄົນນ້ອຍກັບພໍ່ກໍເຂົ້າໄປເບິ່ງກາຕູນຖ້າເນາະພີ່ນ້ອງເນາະ. ບັນຍາກາດບ້ານສາວຫຼ້າມື້ນີ້ແປກແຮງພີ່ນ້ອງຈ໋າ ຕັ້ງແຕ່ເຊົ້າຮອດຄ່ຳນະພີ່ນ້ອງ ຮ້ອນຈົນບໍ່ມີບ່ອນຊິຢູ່ຫັ້ນນະພີ່ນ້ອງ. ພໍຮອດ 5 ໂມງປຸບ ບັນຍາກາດປ່ຽນທັນທີ ຈາກຮ້ອນນະມາເປັນເຢັນນະພີ່ນ້ອງ ມາເປັນໜາວນະ ລົມກໍລົມແບບໜາວໆເນາະພີ່ນ້ອງເນາະ. ບັນຍາກາດແປປວນແຮງຢູ່ບ້ານສາວຫຼ້າ ແບບວ່າຮ່າງກາຍຄົນເຮົານີ້ແບບຮັບບໍ່ໄຫວເນາະພີ່ນ້ອງ. ພໍ່ແພັດຕີ້ນີ້ມີຄວາມຮູ້ສຶກວ່າເຈັບຄໍ ຄືຊິໄຂ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວດີໆ ລະຫວ່າງໄທລາວມາເວົ້າໃຫ້ພີ່ນ້ອງຟັງອີກແລ້ວເນາະພີ່ນ້ອງເນາະ. ຄຳວ່າໄທກັບລາວນະ ມີແຕ່ມິດຕະພາບທີ່ດີ ເປັນມິດແທ້ ບ້ານພີ່ເມືອງນ້ອງ ໃຊ້ຄຳວ່າລາວໄທ ເຮົາຄືພີ່ນ້ອງກັນນະພີ່ນ້ອງ. ສາວຫຼ້າຊິໄດ້ຍິນຄຳນີ້ຕະຫຼອດເລີຍຈາກພີ່ນ້ອງ FC ຂອງສາວຫຼ້າເນາະ. ບໍ່ວ່າສາວຫຼ້າຊິລົງຄລິບອີ່ຫຍັງໄປເນາະ ພີ່ນ້ອງ FC ກໍຊິມາຄອມເມັນໃຫ້ສາວຫຼ້າຟັງຫັ້ນນະພີ່ນ້ອງ ໃຊ້ຄຳວ່າລາວກັບໄທອະ ເປັນບ້ານພີ່ເມືອງນ້ອງ ລາວກັບໄທເປັນພີ່ນ້ອງກັນ ຄົນໄທຮັກຄົນລາວເໝືອນລູກເໝືອນຫຼານ. ສາວຫຼ້າຟັງຄຳນີ້ຍາມໃດ ບອກເລີຍວ່າສາວຫຼ້າອິນ ສາວຫຼ້າມີຄວາມສຸກເນາະພີ່ນ້ອງເນາະ. ບໍ່ແມ່ນຕ້ອງເວົ້າເດ້ພີ່ນ້ອງ ສາວຫຼ້ານະເປັນອີກຄົນໜຶ່ງທີ່ມີຄວາມຜູກພັນກັບປະເທດໄທ ມີຄວາມຮັກ ມີຄວາມຜູກພັນກັບຄົນໄທຫັ້ນນະພີ່ນ້ອງ. ໃຊ້ຄຳວ່າປະເທດໄທເປັນປະເທດທີ່ໃຫ້ໂອກາດສາວຫຼ້າທຳມາຫາກິນ ຈົນເຮັດໃຫ້ສາວຫຼ້າມີຊີວິດທີ່ດີຂຶ້ນຫັ້ນນະ. ໃຊ້ຄຳວ່າເປັນບ້ານຫຼັງທີສອງທີ່ອົບອຸ່ນທີ່ສຸດເນາະພີ່ນ້ອງ ຄືປະເທດໄທເນາະ. ສາວຫຼ້າເຮັດງານຢູ່ປະເທດໄທນີ້ ໃຊ້ຄຳວ່າ 16 ປີນະພີ່ນ້ອງ. ສາວຫຼ້າຜູກພັນກັບປະເທດໄທສ່ຳກັບບ້ານເຈົ້າຂອງຫັ້ນນະພີ່ນ້ອງ. ອີ່ຫຼີເດ້ ບໍ່ແມ່ນວ່າຕັ້ງເວົ້າເນາະພີ່ນ້ອງເນາະ. ແຮ່ງມາຢູ່ບ້ານແບບນີ້ ສາວຫຼ້າເຮັດໂຊຊຽວ ສາວຫຼ້າເຮັດຄລິບ ສາວຫຼ້າເຮັດຢູທູບຫັ້ນນະ ຄົນທີ່ເປັນ FC ຫຼັກສາວຫຼ້າກໍຄືພີ່ນ້ອງໄທຫັ້ນນະພີ່ນ້ອງ. ສາວຫຼ້າກໍຕ້ອງຂໍຂອບຄຸນພີ່ນ້ອງໄທຫຼາຍໆເດີ້ ທີ່ຄອຍເອັນດູຊ່ອງນ້ອຍໆຊ່ອງນີ້ເນາະພີ່ນ້ອງ. ໃຊ້ຄຳວ່າມີຢູ່ມີກິນກໍຍ້ອນປະເທດໄທ ກັບມາຢູ່ບ້ານແລ້ວ ຄົນທີ່ຄອຍຊັບພອດ ຄົນທີ່ຄອຍເອັນດູກໍຄືພີ່ນ້ອງໄທຄືເກົ່າ ກໍຄືການເຮັດຄລິບສາວຫຼ້ານີ້ແຫຼະພີ່ນ້ອງ. ຖ້າຫາກວ່າບໍ່ມີຄົນໄທມາຊັບພອດ ບອກເລີຍວ່າສາວຫຼ້າຄືຊິບໍ່ໄດ້ມີໂອກາດມານັ່ງເວົ້າແບບນີ້ເນາະ. FC ຫຼັກກະ 95 96 ເປີເຊັນ ກໍຄືເປັນຄົນໄທ ຄົນລາວກໍມີເນາະພີ່ນ້ອງ. ສາວຫຼ້າກໍບໍ່ໄດ້ເວົ້າວ່າຄົນລາວບໍ່ໄດ້ເປັນ FC ເນາະ ຄົນລາວກໍມີຄືກັນເນາະພີ່ນ້ອງ ແຕ່ວ່ານ້ອຍກວ່າຄົນໄທເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍຊິມາເວົ້າເຖິງເລື່ອງເຫດຜົນທີ່ຄົນໄທຍັງສົ່ງນ້ຳມັນໃຫ້ຄົນລາວຫັ້ນນະພີ່ນ້ອງ. ກໍຄືຮູ້ໆເນາະພີ່ນ້ອງເນາະ ບາງມື້ສອງມື້ນີ້ກໍຄືມີຂ່າວອອກມານະວ່າ ທາງຄົນໄທເພິ່ນຊິຢຸດສົ່ງນ້ຳມັນໃຫ້ຕ່າງປະເທດ ເນື່ອງຈາກວ່າທາງສະຫະລັດອາເມລິກາກັບອີຣານປະທະກັນຫັ້ນນະພີ່ນ້ອງ ກໍເຮັດໃຫ້ມີຜົນກະທົບກັບຄົນທົ່ວໂລກເລີຍກໍວ່າໄດ້ເນາະ ກ່ຽວກັບເລື່ອງນ້ຳມັນຫັ້ນນະພີ່ນ້ອງ. ໜຶ່ງໃນນັ້ນກໍຄືປະເທດລາວນຳແດ່ແຫຼະພີ່ນ້ອງ ເພາະປະເທດລາວກໍເປັນປະເທດນ້ອຍໆທີ່ແບບນຳເຂົ້າເປັນຫຼັກເນາະພີ່ນ້ອງ. ຄືຢ່າງລາວກໍນຳເຂົ້ານ້ຳມັນຈາກປະເທດໄທນີ້ເປັນຫຼັກຫັ້ນນະພີ່ນ້ອງ. ຖ້າຫາກວ່າມື້ໜຶ່ງທາງພີ່ນ້ອງໄທເພິ່ນບອກວ່າ ຢຸດສົ່ງນ້ຳມັນໃຫ້ຕ່າງປະເທດເດີ້ ໜຶ່ງໃນນັ້ນກໍຄືຄົນລາວແຫຼະ ປະເທດລາວແຫຼະທີ່ເດືອດຮ້ອນຫັ້ນນະ. ຫວ່າງມື້ສອງມື້ນີ້ກໍພໍໄດ້ຍິນຂ່າວນີ້ຫັ້ນນະ ປະຊາຊົນລາວກໍພາກັນແບບຕື່ນຕະໜົກຕົກໃຈ ພາກັນແຕກຕື່ນເນາະພີ່ນ້ອງ ພາກັນແບບອອກມາຕຸນນ້ຳມັນຫັ້ນນະພີ່ນ້ອງ. ບາງຄົນກໍໃສ່ແກລລອນ ບາງຄົນກໍໃສ່ຂວດ ບາງຄົນກໍຫາອຸປະກອນອີ່ຫຍັງກໍຕາມທີ່ສາມາດແບບຕຸນນ້ຳມັນໄວ້ໄດ້ຫັ້ນນະພີ່ນ້ອງ ເພາະວ່າກໍຢ້ານຫັ້ນນະ ຢ້ານນ້ຳມັນຂາດ ຢ້ານບໍ່ມີນ້ຳມັນໃຊ້ນະພີ່ນ້ອງ. ເພາະວ່າຊ່ວງໂຄວິດກໍມີເຫດການນີ້ແລ້ວນະ ທີ່ແບບບໍ່ມີນ້ຳມັນຫັ້ນນະພີ່ນ້ອງ ປະຊາຊົນລາວກໍພາກັນຕື່ນ ຕື່ນຕະໜົກຕົກໃຈນະ ຢ້ານເນາະພີ່ນ້ອງເນາະ. ຍ້ອນຄຳວ່າຢ້ານຫັ້ນນະພີ່ນ້ອງ ກໍເລີຍບໍ່ໄດ້ເສບຂ່າວ ບໍ່ໄດ້ເບິ່ງຂ່າວ ໄດ້ຍິນແຕ່ຂ່າວລື ກໍພາກັນແບບຟ້າວແລ້ວຫັ້ນນະພີ່ນ້ອງ. ລ່າສຸດເນາະພີ່ນ້ອງ ທາງນາຍົກຂອງປະເທດໄທເພິ່ນກໍໄດ້ອອກມາປະກາດວ່າ ທາງປະເທດໄທນະ ບໍ່ໄດ້ສົ່ງນ້ຳມັນອອກໃຫ້ປະເທດອື່ນກໍຈິງ ແຕ່ຍັງສົ່ງໃຫ້ປະເທດລາວປົກກະຕິເດີ ເພິ່ນວ່າ. ໄດ້ຍິນຄຳນີ້ແລ້ວກໍຊື່ນອົກຊື່ນໃຈເນາະພີ່ນ້ອງ ຄືຢ່າງຄົນລາວຫັ້ນນະ. ອັນນີ້ກໍຄືອອກຈາກປາກຂອງນາຍົກປະເທດໄທເອງຫັ້ນນະພີ່ນ້ອງ ເພິ່ນບອກວ່າປະເທດລາວນະຍັງສົ່ງໃຫ້ປົກກະຕິວ່າຊັ້ນ ຍົກເວັ້ນກໍຄືປະເທດລາວປະເທດດຽວ ສ່ວນປະເທດອື່ນນະຄືແບບຊະລໍໄວ້ກ່ອນ ເບຣກໄວ້ກ່ອນຫັ້ນນະພີ່ນ້ອງ. ຢ່າງເຊັ່ນມຽນມາ ນະຕອນນີ້ຂາດແຄນນ້ຳມັນເນາະພີ່ນ້ອງ ລິດໜຶ່ງປາໄປແລ້ວ 200 300 ບາດຕໍ່ 1 ລິດແລ້ວນະພີ່ນ້ອງ. ປະເທດມຽນມາເພິ່ນບໍ່ໄດ້ສົ່ງອອກເນາະ ແຕ່ເພິ່ນຍັງສົ່ງອອກໃຫ້ປະເທດລາວປົກກະຕິເນາະພີ່ນ້ອງ. ດຽວເຮົາໄປຟັງເຫດຜົນຂອງຄົນໄທວ່າເປັນຫຍັງເພິ່ນຄືຍັງສົ່ງໃຫ້ຄົນລາວປົກກະຕິເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດມານຳສະເໜີເລື່ອງລາວນີ້ຕໍ່ເນາະພີ່ນ້ອງ. ເປັນເລື່ອງລາວທີ່ມີປະໂຫຍດຕໍ່ຄົນລາວແຮງໆເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຟັງຄລິບກັນກ່ອນເນາະພີ່ນ້ອງເນາະ. ที่ลาวเนี่ยทำไมต้องส่ง ความเป็นประเทศเพื่อนบ้าน สอง เราก็ยังมีการใช้พึ่งพาไฟฟ้าจากของเขา ของเขาใช้ไฟฟ้าพลังน้ำเป็นส่วนใหญ่นะครับ เพราะฉะนั้นถ้าเกิดมันมีอะไรที่มีความจำเป็น เราก็ยังเชื่อว่าเราก็ยังมีแหล่งที่จะผลิตไฟฟ้าที่เราสามารถนำเข้ามาใช้ในประเทศได้นะครับ ถ้าเราไปตึงกับเขาตอนนี้เลย พอถึงเวลาที่เราอาจจะต้องไปพึ่งพาเขา คราวนี้ก็จะเป็นปัญหานะครับ เรายังไม่ถึງจุดนั้น ເປັນນາຍົກມັນຕ້ອງກ້າຕັດສິນໃຈ. ເສຍໜູເປີດອັນຕິເມດ ສັ່ງຕຶງລາຄານ້ຳມັນ ຫ້າມເກີນ 30 ບາດ, ຫ້າມສົ່ງອອກຕ່າງປະເທດ ຍົກເວັ້ນປະເທດລາວ. ແຕ່ລາຄາໜ້າປ້ຳມັນກໍອາດຈະເກີນໄປນິດໆໜ້ອຍໆນະ 31 32 ອະຫຍັງກໍວ່າກັນໄປນະ ກໍເຂົ້າໃຈຕາມເສດຖະກິດເນາະ ເພິ່ນກໍກິນກຳໄລໜ້າປ້ຳຕົວນັ້ນແຫຼະ ແຕ່ກໍນິດໆໜ້ອຍໆ ມັນບໍ່ໄດ້ຂະໜາດນັ້ນຫຼອກ. ບາງຄົນອາດຈະສົງໄສວ່າ ທຳໄມປະເທດໄທຕ້ອງສົ່ງນ້ຳມັນໃຫ້ປະເທດລາວ? ເຮົາໂປດເຂົ້າໃຈວ່າມັນເປັນບ້ານພີ່ເມືອງນ້ອງ ແລະ ປະເທດໄທກໍອາໄສໄຟຟ້າຈາກປະເທດລາວ ໂດຍເຮົາຊື້ໄຟຟ້າຈາກປະເທດລາວ ລາວກໍອາໄສມາທຳງານໃນປະເທດໄທ ແລ້ວກໍນ້ຳມັນຈາກປະເທດໄທ ມັນກະນ້ຳເພິ່ງເຮືອເສືອເພິ່ງປ່ານັ້ນແຫຼະ. ມັນຕ້ອງໄປແຂ່ງກັນເດີຄັບເນີ ວ່າກູມາສົ່ງນ້ຳມັນໃຫ້ມຶງ ຫຼືວ່າມຶງມາສົ່ງໄຟໃຫ້ກູ ໃຜຈະເດືອດຮ້ອນກວ່າກັນນະ. ມັນເດືອດຮ້ອນທັງຄູ່ນະ. ທຳໄມມຶງຕ້ອງແຂ່ງກັນຕົວະວ່າໃຜຈະເດືອດຮ້ອນ? ໃນເມື່ອຮ່ວມມືກັນໄດ້ ແບ່ງປັນກັນ ເພື່ອນບ້ານກັນ ມັນບໍ່ສາມາດຍ້າຍໜີໄດ້ ເປັນມິດດີກວ່າເປັນສັດຕູ ເຊື່ອຜົມເລີຍ. ກູບໍ່ເຂົ້າໃຈ ທຳໄມມຶງຕ້ອງມາທະເລາະກັນວະ? ກໍຈິງໆນະ ມຶງລວມຫົວກັນຝ່າວິກິດໄປດີ. ປະເທດໃດປະເທດໜຶ່ງ ຊັບພະຍາກອນມັນບໍ່ໄດ້ອຸດົມສົມບູນເຕັມຮ້ອຍ ມີຄົບທຸກຢ່າງແນ່ນອນນະ ມັນຕ້ອງອາໄສຄວາມຮ່ວມມືກັນ. ຍິ່ງເປັນປະເທດເພື່ອນບ້ານໃກ້ຄຽງ ມັນຕ້ອງຮ່ວມມືກັນ ເຖິງຈະຝ່າວິກິດໄປໄດ້. ອັນນີ້ແຫຼະຄືຈຸດໝາຍຂອງອາຊຽນ. ແຕ່ວ່າມັນມີປະຊາກອນ ມັນມີປະເທດຫຼາຍເກີນໄປ ຄວາມຄິດເຫັນມັນແຕກຕ່າງ. ເອົາຈິງໆ ກໍມີແຄ່ສອງສາມປະເທດ ມັນກໍໂອເຄແລ້ວ ມັນກໍຈັບມືກັນໄດ້ແລ້ວ. ແຕ່ກໍຮັກກັນໄວ້ເດີ ໄທລາວຮັກກັນໄວ້ນັ້ນແຫຼະ. ກໍຈະໄປທະເລາະຫຍັງກັນ ສູ່ເຂົາໄປດຣາມາເກີນໄປ ດຽວມັນກໍຈົບໄປແລ້ວວິກິດເນີ້ຍ. ນີ້ແຫຼະພີ່ນ້ອງ ອັນນີ້ກໍຄືເຫດຜົນເນາະພີ່ນ້ອງ. ເຫດຜົນທີໜຶ່ງກໍຄືບ້ານພີ່ເມືອງນ້ອງ ລາວກັບໄທເປັນບ້ານພີ່ເມືອງນ້ອງເນາະພີ່ນ້ອງ. ເຫດຜົນທີສອງກໍຄືນ້ຳເພິ່ງເຮືອ ເສືອເພິ່ງປ່າເນາະພີ່ນ້ອງເນາະ. ນີ້ແຫຼະຄຳວ່າໄທກັບລາວເນາະພີ່ນ້ອງ ເຮົາຕັດກັນບໍ່ຂາດເນາະພີ່ນ້ອງເນາະ. ຄືຢ່າງພີ່ນ້ອງໄທເພິ່ນເວົ້າຫັ້ນແຫຼະ ຄົນໄທບໍ່ສາມາດຖິ້ມຄົນລາວໄດ້ ຄົນໄທບໍ່ສາມາດແບບວ່າປ່ອຍໃຫ້ຄົນລາວໂດດດ່ຽວໄດ້ນະພີ່ນ້ອງ. ບໍ່ວ່າຊິເກີດອີ່ຫຍັງຂຶ້ນ ຄົນໄທກໍຍັງຍື່ນມືຊ່ວຍຄົນລາວສະເໝີເນາະ. ສາວຫຼ້າເຊື່ອເດ້ພີ່ນ້ອງ ບໍ່ແມ່ນຕັ້ງເວົ້າເນາະວ່າທຸກສະຖານະການ ທຸກເຫດການທີ່ເກີດຂຶ້ນໃນປະເທດລາວ ຄົນທີ່ເປັນປະເທດແລກທີ່ຍື່ນມືມາຊ່ອຍກໍຄືປະເທດໄທເດ້ພີ່ນ້ອງ. ສາວຫຼ້າເຖິງໃຊ້ຄຳວ່າສາວຫຼ້າຊາບຊຶ້ງໃນນ້ຳໃຈຂອງຄົນໄທເນາະ. ສາວຫຼ້າເຊື່ອໃນຄຳເວົ້າຂອງຄົນໄທນະ ເຂົາເຈົ້າຮັກຄົນລາວຄືລູກຄືຫຼານເນາະພີ່ນ້ອງເນາະ. ຢ່າງເຫດການນີ້ຄືກັນເນາະ ທາງນາຍົກໄທເພິ່ນກໍບອກວ່າຍັງສົ່ງໃຫ້ລາວປົກກະຕິ ເພາະທາງຄົນໄທເພິ່ນກໍຍັງອາໄສໄຟຟ້າຈາກລາວເນາະພີ່ນ້ອງເນາະ. ຍັງຫາກວ່າເຮົາຊິຕຶງເລີຍ ກໍອະນາຄົດເຮົາກໍບໍ່ຮູ້ຄືກັນວ່າຊິເປັນຈັ່ງໃດຫັ້ນນະພີ່ນ້ອງ. ກໍຄືວ່າແຫຼະພີ່ນ້ອງ ໃຊ້ຄຳວ່ານ້ຳເພິ່ງເຮືອເສືອເພິ່ງປ່າເນາະພີ່ນ້ອງເນາະ. ຄືຢ່າງຢູ່ປະເທດລາວ ເຂື່ອນໄຟຟ້າກະສ່ວນຫຼາຍກະເປັນຂອງຄົນໄທເດ້ພີ່ນ້ອງ. ຄົນໄທມາສຳປະທານ ຄົນໄທມາລົງທຶນຫັ້ນນະພີ່ນ້ອງ. ແຕ່ເພິ່ນກໍຍັງໃຫ້ກຽດຄົນລາວເນາະ ພີ່ນ້ອງເນາະ ໃຊ້ຄຳວ່າ ສິ່ງໃດທີ່ເຮົາຢິບຍື່ນຊ່ວຍກັນໄດ້ ເຮົາກໍຊ່ວຍກັນໄປກ່ອນຫັ້ນນະພີ່ນ້ອງ ເພາະວ່າເຮົາເປັນບ້ານພີ່ເມືອງນ້ອງ ເພາະວ່າເຮົາໃຊ້ຄຳວ່າ ນ້ຳເພິ່ງເຮືອ ເສືອເພິ່ງປ່າເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄົນລາວນະ ຄົນລາວກັບຄົນໄທ ຢາກໃຫ້ຮັກກັນແບບນີ້ ຢາກໃຫ້ມີແຕ່ມິດຕະພາບທີ່ດີຕໍ່ກັນແບບນີ້ຫັ້ນນະພີ່ນ້ອງ. ບໍ່ວ່າຊິເຈີອຸປະສັກຫຍັງ ເຮົາຈັບມືກັນຜ່ານໄປໃຫ້ໄດ້ເນາະ ພີ່ນ້ອງເນາະ. ແລະ ສາວຫຼ້າກໍເຊື່ອວ່າຄົນໄທນະ ຍື່ນມືມາຊ່ວຍຄົນລາວສະເໝີ. ບໍ່ວ່າຊິເຈີວິກິດຫຍັງ ຄົນໄທເພິ່ນບໍ່ປ່ອຍໃຫ້ຄົນລາວໂດດດ່ຽວແນ່ນອນເນາະ ພີ່ນ້ອງເນາະ. ເພາະຄຳວ່າບ້ານພີ່ເມືອງນ້ອງ ເພາະຄຳວ່າເຮົາຄືເຜົ່າພັນອັນດຽວກັນຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຊິບອກເລີຍວ່າຊາບຊຶ້ງໃນນ້ຳໃຈຂອງຄົນໄທເນາະ. ທຸກສະຖານະການທີ່ຄົນໄທຍື່ນມືມາຊ່ວຍ ຄົນລາວຊາບຊຶ້ງ ຄົນລາວແບບວ່າດີໃຈເນາະ ພີ່ນ້ອງເນາະ ດີໃຈທີ່ມີເພື່ອນບ້ານເປັນຄົນໄທເນາະ ພີ່ນ້ອງເນາະ. ບໍ່ວ່າຊິອີ່ຫຍັງກໍຕາມຫັ້ນນະພີ່ນ້ອງ ຄົນໄທໃຫ້ໂອກາດຄົນລາວສະເໝີເນາະ ພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.